ອົງການສົ່ງເສີມຄຸ້ມຄອງການລົງທຶນແຂວງ, ສະຫະພັນຮົບເກົ່າແຂວງ ແລະ ທະນາຄານພັດທະນາລາວແຂວງຜົ້ງສາລີ ອວຍພອນການນຳແຂວງ ໃນໂອກາດສົ່ງທ້າຍປີເກົ່າ ຄ.ສ. 2025 ແລະ ຕ້ອນຮັບປີໃໝ່ ຄ.ສ. 2026 ນັ້ນ. ໃນຕອນແລງຂອງວັນທີ 30 ທັນວາ 2025 ນີ້, ທາງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂອງແຂວງຜົ້ງສາລີ, ສະຫະພັນຮົບເກົ່າແຂວງ ແລະ ທະນາຄານພັດທະນາລາວຈຳກັດ ສາຂາແຂວງຜົ້ງສາລີ ໄດ້ເຂົ້າອວຍພອນທ່ານພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ ພ້ອມການນຳພັກລັດແຂວງຜົ້ງສາລີ ທີ່ຫ້ອງຮັບແຂກຂອງແຂວງ, ສຳນັກງານປົກຄອງແຂວງ. ໂອກາດນີ້ ທ່ານ ທອງສຸກ ເປົາສຸລີ ກຳມະການພັກແຂວງ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງຜົ້ງສາລີ, ທ່ານ ຄຳດາ ໂສລະພົມ ປະທານສະຫະພັນຮົບເກົ່າແຂວງ ແລະ ທ່ານ ຄຳສຸພົງ ໄຊຍະສິງ ຫົວໜ້າທະນາຄານພັດທະນາລາວຈຳກັດ ສາຂາແຂວງຜົ້ງສາລີ ໄດ້ຜັດປ່ຽນກັນອວຍພອນທ່ານເລຂາພັກແຂວງ ແລະ ຄະນະນຳຂອງແຂວງ ຈົ່ງມີສຸຂະພາບແຂງແຮງ, ມີພາລະນາໄມສົມບູນ, ມີຄວາມຜາສຸກໃນຊີວິດຄອບຄົວ, ປະສົບຜົນສຳເລັດອັນມີກຽດຂອງທ່ານ ທີ່ໄດ້ຮັບການມອບໝາຍ, ສືບຕໍ່ນຳພາຊີ້ນຳການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີໃຫ້ຈະເລີນສີວິໄລ, ປະຊາຊົນມັ່ງຄັ່ງເຂັ້ມແຂງ. ພ້ອມນີ້ ທ່ານພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ຕາງໜ້າຄະນະນຳຂອງແຂວງ ໄດ້ກ່າວສະແດງຄວາມຮູ້ບຸນຄຸນ ແລະ ອວຍພອນຕໍ່ຄະນະນຳ ແລະ ພະນັກງານຂອງສາມພາກສ່ວນດັ່ງກ່າວ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ພ້ອມກັນສືບຕໍ່ເອົາໃຈໃສ່ເຮັດໜ້າທີ່ວຽກງານການເມືອງອັນມີກຽດສະຫງ່າຂອງຕົນ ໃນສະພາບການໃໝ່ໃຫ້ມີຜົນສຳເລັດ. ສືບຕໍ່ປັບປຸງວຽກງານໃຫ້ມີຄຸນນະພາບ, ວ່ອງໄວ, ທັນສະໄໝ, ມີຈັນຍາບັນ, ຈັນຍາທຳ, ມີຄວາມຊຳນິຊຳນານທາງດ້ານວຽກງານວິຊາສະເພາະ ເພື່ອຮັບໃຊ້ໜ້າທີ່ການເມືອງ, ຮັບໃຊ້ຊາດ, ຮັບໃຊ້ປະຊາຊົນ.